ະບາຍດີທຸກຄົນ ມາພໍ້ກັບແມ່ນ້ອງມິວຄືເກົ່າວັນນີ້ເນາະ ຊ່ອງແມ່ນ້ອງມິວຫາກິນແບບວິຖີລາວເນາະ. ແມ່ນ້ອງມິວກະໄດ້ຕື່ນແຕ່ເຊົ້ານະທຸກຄົນເນາະ ມາຂ້າງໝໍ້ເຂົ້າໝໍ້ນ້ຳເນາະ ເພາະວ່າຊິໄດ້ຕຽມໂຕເຮັດກິນເຮັດຢາກໃຫ້ພວກເດັກນ້ອຍເພິ່ນໄປໂຮງຮ່ຳໂຮງຮຽນເນາະ ກະໄດ້ຕື່ນແຕ່ເຊົ້າແດ່. ແລ້ວແມ່ນ້ອງມິວຊິພາທຸກຄົນໄປຢາມຕອນເນາະ ຝົນກະບໍ່ຕົກດອກທຸກຄົນ ແຕ່ວ່າຢ້ານມັນບືນເນາະ. ສາວຫອຍກະຕື່ນແຕ່ເຊົ້າແທ້ ຫອຍ ຕື່ນແລ້ວບໍ່? ມາລຸກແຕ່ເຊົ້າແທ້ພຸ້ນ. ອາກາດກະເລີ່ມຊິເຢັນໆລົງແລ້ວນະທຸກຄົນເນາະ. ນາແມ່ນ້ອງມິວກຳລັງຖອກນະທຸກຄົນເນາະ ເປັນເຂົ້າຈ້າວຝັ່ງເບື້ອງນີ້ເນາະ ກຳລັງເລີ່ມຖອກນຳ. ຄົນອື່ນກະເຂົາເຈົ້າກ່ຽວນຳເບິດແຫຼະ ແຕ່ວ່າແມ່ນ້ອງມິວນີ້ຍັງຢູ່ເນາະ ປະມານວັນຄານໜ້າແມ່ນ້ອງມິວຊິກ່ຽວ ຊິໄດ້ລົງມືເນາະ. ມັນມີອີກຕອນໜຶ່ງທີ່ແມ່ນ້ອງມິວດຳກ່ອນ ຈະເບິ່ງແມ່ນ້ອງມິວຜູກງົວມື້ວານນີ້ເນາະ. ປາດ ທຸກຄົນເອີຍ ງົວລູດກິນເຂົ້າເນາະ ພຸ້ນ ເບິດເປັນມັດ ເບິ່ງແດ່. ແມ່ນ້ອງມິວບໍ່ໄດ້ລົງມາເບິ່ງເນາະ ມື້ວານນີ້ ອັນນາຍພານເພິ່ນຊິຂຶ້ນພູເນາະ ເພິ່ນມາເລາະ ເລີຍເຫັນ. ປາໂທ້ ທຸກຄົນເບິ່ງແດ່ ຕອນດຳໃໝ່ໆ ຍັງວ່າໄດ້ປົ່ງຂຶ້ນມາເນາະທຸກຄົນ ແຕ່ນີ້ຕິກິນແບບຕອນປົ່ງຍອດປົ່ງຮວງອອກມາເນາະ. ຕາຍ ຕາຍ ແມ່ນ້ອງມິວກະຄິດວ່າຊິບໍ່ຫຼຸດເນາະ ຖອນກົກຫຼັກທຸກຄົນເນາະ ເພາະວ່າເປັນຄອກງົວທີ່ແບບໃສ່ຕ້ອງຄໍນະ. ແມ່ນ້ອງມິວກະບໍ່ຄິດວ່າເພິ່ນຊິດຶງປານນີ້ເນາະ. ເບິ່ງແດ່ ແຕ່ເສຍດາຍເຂົ້າ ປາດ ທຸກຄົນ. ແມ່ນ້ອງມິວມາແຕ່ເຮັດອາຫານເພນວານນີ້ເນາະ ເຮັດອາຫານເພນ ອາຫານທ່ຽງ ເພາະວ່າຕຽມນາຍພານເພິ່ນຊິໄປປ່ານະທຸກຄົນ. ບັນຍາກາດຍາມເຊົ້າເນາະ 5 ໂມງນະທຸກຄົນ. ເຂົ້າພາຍກະບໍ່ຢາກງາມປານໃດປີນີ້ ມາຮ້ອງມາແຮງເນາະ ເພາະວ່າດຳຫຼ້າເນາະ. ນີ້ ຄັນດຳຖືວ່າປີນີ້ຖອກເບິດແລ້ວປານນີ້. ນີ້ຕອນແມ່ນ້ອງມິວ ມາຢາມຕອນຍາມດີຍາມເຊົ້າເນາະ. ເບິ່ງໜ້າຕອນ ນ້ຳໄຫຼຢູ່ບໍ່? ບໍ່ມີນ້ຳໄຫຼເດ້ເນາະ ຝົນມັນບໍ່ຕົກເດ້. ມີຢູ່ບໍ່ເນາະ? ບໍ່ມີຫຍັງຈັກໂຕນະທຸກຄົນເນາະ. ເຮົາກະຊິໄປຫາເອົາງົວເອົາຄວາຍອອກຄືເກົ່າທຸກຄົນເນາະ. ນາຍພານບໍ່ຢູ່ໃດ ເພິ່ນໄປປ່າເນາະ. ເຮົາກະເຮັດກັບຫຼານນັ້ນແຫຼະ ເອົາງົວເອົາຄວາຍອອກຍາມເຊົ້າ. ຫຼານນ້ອຍເຮົາກະໄດ້ເອົາອອກກ່ອນແລ້ວເນາະ. ແມ່ນ້ອງມິວໄປຢາມຕອນເນາະ ອອກຈາກຄອກຖ້າເບິ່ງນ້ຳໝອກທຸກຄົນ ເປັນອ້າຍລົງມາເນາະ. ແມ່ນ້ອງມິວກະຊິໄດ້ໄປເອົາຄວາຍອອກເນາະ ຊິປ່ອຍໃຫ້ຫຼານນ້ອຍເພິ່ນເອົາອອກໂຕນີ້ນະ. ແມ່ນ້ອງມິວຊິປູກຕາມເດີ່ນຮິມເຂົ້າເນາະ. ແລ້ວເຮົາກະຊິໄປແຕ່ງກິນເນາະ. ຄົນຊີ້ນຫຼອດໃຫ້ເດັກນ້ອຍຢູ່ໂຮງຮຽນເນາະ. ນີ້ ເຈົ້າຊິກິນຫຍັງ? ຊີ້ນຫຼອດ ນາຍພານເພິ່ນໄດ້ມາແລ້ວເນາະ. ຄົນ ຕຳຄົນໃຫ້ເດັກນ້ອຍເນາະ. ເອົາປີກກ່ອນ. ຫຼັງຈາກທີ່ແມ່ນ້ອງມິວເຮັດວຽກລອບເຊົ້າ ເຮັດອາຫານເຊົ້າໃຫ້ລູກຫຼານໄປໂຮງຮຽນແລ້ວເນາະ ແມ່ນ້ອງມິວກະຊິແປງຮ່າງໄປຫາໜໍ່ໄມ້ຕໍ່ອີກທຸກຄົນເນາະ ຫາມາຕົ້ມມາແກງ ເພາະວ່າຊ່ວງນີ້ໜໍ່ໄມ້ກຳລັງແຕກແໜງນະທຸກຄົນເນາະ. ມີແຕ່ແໜງງາມໆ ພໍດີຕົ້ມພໍດີແກງ. ແມ່ນ້ອງມິວຊິພາທຸກຄົນໄປຫາໜໍ່ໄມ້ມື້ນີ້ເນາະ. ໄປທຸກຄົນ ຊິໄປໃສ່ເສື້ອແຂນຍາວກ່ອນເນາະ ແປງຮ່າງກ່ອນ ແປງຮ່າງໃໝ່ແລ້ວ ໄປຫາໜໍ່ໄມ້ບາດນີ້ເນາະ ຫາກໍແໜງໜໍ່ໄມ້ມາຕົ້ມມາແກງກ່ອນ 8-9 ໂມງແລ້ວເນາະ ເສັດສວຍແຫຼະ ອາກາດກໍຮ້ອນແຮງ ແດດຄັກແດດແນ່ແທ້ມື້ນີ້. ແໜງໜໍ່ໄມ້ໜ້ານີ້ກໍມີແຕ່ງາມໆເນາະ. ໂອ້ຍ ຮ້ອນໆ ເອົາໆ ແບບນີ້ເນາະ ເປັນຕາເຫັດປວກອອກ. ເບິ່ງໜໍ່ໄມ້ມັນແຕກແໜງ. ແຕ່ພໍດີ. ແໜງໜໍ່ໄມ້ກໍພໍດີຕົ້ມ ພໍດີແກງນະ. ຕົ້ມນີ້ກໍຫອມ ຍາມນີ້ຈືດໄວຂະໜາດເລີຍ. ນີ້ ຄົນດີງາມເນາະ ຊຸມຢູ່ຕ່ຳກໍມີເນາະ. ນີ້ ໂອ້ ແມງອີ່ຫຍັງອັນນີ້ ຊຸມເຈົ້າວ່າ ລູກໃຫ້ເອີ້ນແມງຊູເປີແມນໄດ໋ນີ້. ຂຶ້ນຫ້ຽວສູງຄັກພຸ້ນ. ໂອ້ ໂອ້. ງາມແໜງໜໍ່ໄມ້ນີ້ເດ້ທຸກຄົນເອີຍ ເບິ່ງນີ້ ສາວລາວຢູ່ເນາະ ພໍດີຕົ້ມເລີຍນີ້. ມີແຕ່ແໜງງາມໆ ທຸກຄົນເອີຍ. ດີຕົ້ມເລີຍເນາະ ແໜງໜໍ່ໄມ້ ແຕ່ແໜງ ປາ ກໍນີ້ຄືຫຼາຍແໜງແທ້ ນີ້ ບໍ່ມີໃຜເອົາເນາະ ສາວລາວເລີຍພຸ້ນ ແຕ່ສະອອນມີແຕ່ແໜງງາມໆເນາະ ພໍດີຕົ້ມເລີຍນີ້. ສີ່ຫ້າແໜງເນາະ ໃນກໍດຽວນີ້ ສາວລາວຢູ່ເນາະ ແມ່ນ້ອງມິວມ່ວນໄດ໋ທຸກຄົນ ມ່ວນໃນການຫາກິນຫາຢາກເນາະ ບໍ່ວ່າຈະເປັນຫາໜໍ່ໄມ້ ຫາເຫັດ ຫາອີ່ຫຍັງຕ່າງໆໃນວ່າງຈຳພວກນີ້ເນາະ ແມ່ນ້ອງມິວເປັນຄົນທີ່ມັກໄປນະທຸກຄົນ ມັກໄປໃນການຫາກິນ ກິນເອງກໍບໍ່ເທົ່າໃດດອກ ແຕ່ວ່າມ່ວນເນາະ ມ່ວນໃນການໄປຫາກິນຫາຢາກ ພໍດີງາມທຸກຄົນ ພໍດີຕົ້ມນີ້ຫອມເນາະ ເພາະວ່າເປັນຊ່ວງທີ່ກຳລັງແຕກແໜງ ບໍ່ຄ່ອຍມີຫ້ຽວໃຫຍ່ນະ ເພາະວ່າເຂົາເຈົ້າເອົາເບິດແລ້ວໄປເຮັດອັນໜໍ່ໄມ້ຖົງເນາະ ມັນກໍຊິແຕກຕາມງ່າມັນອອກມາປະມານນີ້ ພໍດີຕົ້ມເນາະ. ດຽວຊິເດາະລູກອີກເທື່ອໜຶ່ງ ນີ້ທຸກຄົນ ມີແຕ່ງາມໆ ບໍ່ໃຫ້ແມ່ນ້ອງມິວສະອອນຈັ່ງໃດ. ນີ້ເບິ່ງແດ່ ມີແຕ່ແນວງາມໆ ເນາະ. ແມ່ນ້ອງມິວຊິເລາະລົງລຸ່ມອີກເນາະ. ຮ້ອນແທ້ຮ້ອນວ່າເນາະທຸກຄົນ ແດດຝົນບໍ່ຈັກເນາະ. ອັນສະທາງຜູ້ທີ່ກ່ຽວເຂົ້າເນາະ ແດດແບບນີ້ເນາະ ເຂົ້າແຫ້ງດີຄັກຂະໜາດໃດ. ແນວນີ້ສະມາງາມແທ້. ເລາະລົງມາລຸ່ມຮອດນີ້ແລ້ວ ແມ່ນ້ອງມິວກໍຊິພາທຸກຄົນເມືອເນາະ. ບັດນີ້ຊິເລາະຕາມທົ່ງໄຮ່ທົ່ງນາເມືອເນາະ ເລາະເບິ່ງເຂົ້າແມ່ນ້ອງມິວເລີຍ. ສ່ວນໜໍ່ໄມ້ກໍແມ່ນ້ອງມິວກໍໄດ້ພໍຕົ້ມຢູ່ທຸກຄົນນີ້ເນາະ ມີແຕ່ແນວງາມໆເນາະທຸກຄົນເນາະ. ພໍແລ້ວສ່ຳນີ້ເນາະ. ເອົາເປັນວ່າແມ່ນ້ອງມິວຊິພາທຸກຄົນເລາະເບິ່ງເຂົ້ານາແມ່ນ້ອງມິວເນາະ ບ່ອນໃດເປັນຕາກ່ຽວແດ່ ບ່ອນໃດບໍ່ເປັນຕາກ່ຽວເນາະ. ທຳມະຊາດນາແມ່ນ້ອງມິວເນາະ ຢູ່ໃກ້ຕີນພູຕີນຜາແບບນີ້ແຫຼະທຸກຄົນ. ປີນີ້ຫຼຸບຫຼາຍເນາະ ເບິ່ງແມ່ເຂົາກໍໄດ້ ບໍ່ງາມຈັກດີເລີຍພຸ້ນ. ອອກກໍບໍ່ສະເໝີກັນ ເພາະວ່າມັນຖືກເພຍນະທຸກຄົນ ໂຕໜຶ່ງຂຶ້ນ ໂຕໜຶ່ງຍັງນະ. ມີແຕ່ໄຮ່ໃຫຍ່ໆເລີຍນະ ເສຍຫາຍນີ້. ເສຍຫາຍເປັນເດີ່ນ ຕາຍແລ້ວແນວນີ້. ປີນີ້ຫຼຸບຫຼາຍ ຄາດວ່າຫຼຸບແຮງເນາະ. ເບິດແຕ່ໄກ່ກິນ ຕາມຂອບນີ້ເນາະ ຕາມຂອບຄັນນີ້ພຸ້ນ ຫັກລົງເບິດ. ມາເບິ່ງອີກຢູ່ແຈ ເບິ່ງອີກຢູ່ແຈແຮງໜັກ ລົ້ມລົງມາເຫຼືອແຕ່ກ້າງພຸ້ນ. ມັນເຮັດຄັກອີ່ຫຼີເນາະ ເບິດເລີຍ ແຈນີ້ເນາະ. ເອົາ ອີກບໍ່ນານດອກ ມື້ອື່ນແມ່ນ້ອງມິວຊິລົງມາກ່ຽວ. ຫຼຸບແຮງທຸກຄົນເນາະ ພໍເບິ່ງແຕ່ນີ້ແຫຼະ ຊຸມດຳກ່ອນນີ້ເນາະ. ຮ້ອນຫຼາຍ ຮ້ອນຫຼາຍ ໄດ້ ນີ້ ມີແຕ່ແນວງາມໆ ມາເລີຍ. ສາວລາວເລີຍ ຕົ້ມມາ ບອງຊິແກງ ແມງຊິຕົ້ມບໍ ງາມອີ່ຫຼີໃດ໋ ເບິ່ງ ມີແຕ່ແນວພໍດີຕົ້ມ ຕົ້ມກໍຄາວດຽວກໍຈືດໄດ້ນີ້ ພຸ້ນ ມີແຕ່ແນວງາມໆ. ຫາດວງເອົາໄປຂາຍຫວານກໍໄດ້ເປັນແສນ. ຂາຍໜໍ່ໄມ້ນີ້ບໍ? ເອີ. ເຮົາກໍຊິໄດ້ດັງໄຟຕົ້ມແໜງມັນເນາະ ສ່ວນບອກມັນ ທາງແມ່ນ້ອງມິວກໍຊິໄປແກງ ດັງໄຟຕົ້ມກ່ອນ. ນີ້ກໍຄືຕອກເນາະ ເພາະວ່າຝົນຕົກຫັ້ນນະທຸກຄົນ ຕອນຝົນຕົກແມ່ນ້ອງມິວກໍຊິໄດ້ເອົາມາຍ່າງໄວ້ຢູ່ນີ້ເນາະ. ໂອ້ ໂອ້ ເປັນຫຍັງ ມາຮອດນີ້ແມ່ນ້ອງມິວກໍຊິຂໍປິດຄລິບພຽງເທົ່ານີ້ເນາະທຸກຄົນ. ຂອບໃຈຫຼາຍໆທຸກຄົນທີ່ເຂົ້າມາເບິ່ງມາຊົມແມ່ນ້ອງມິວເນາະ. ຝ ຝາກຕິດຕາມໃຫ້ເດີທຸກຄົນ ພໍໄດ້ມີກຳລັງໃຈໃຫ້ແມ່ນ້ອງມິວເຮັດຄລິບໃໝ່ໆຕໍ່ໄປເນາະ.